ພາຍຫຼັງທີ່ເຮົາລົງໂປຣແກຣມສຳເລັດແລ້ວເນາະ, ສິ່ງທຳອິດທີ່ເຮົາຈະຕ້ອງໄດ້ເຮັດ ຫຼື ຈະຕ້ອງໄດ້ມາສັງເກດ ກໍຄືເຮົາຕ້ອງໄດ້ທຳຄວາມຮູ້ຈັກບັນດາປຸ່ມຕ່າງໆ ທີ່ຢູ່ໃນແປ້ນພິມນີ້ ກັບໂປຣແກຣມ One Man Band ນີ້ນະ ວ່າແຕ່ລະປຸ່ມນີ້ນະ ມັນໃຊ້ໄວ້ເຮັດຫຍັງແດ່ເນາະ. ໃຫ້ເຮົາມາສັງເກດເບິ່ງຢູ່ໜ້າຕ່າງຂອງໂປຣແກຣມນີ້ ບັນດາແປ້ນພິມຕ່າງໆເນາະ ກັບໂປຣແກຣມນີ້ມັນຈະຄືກັນ ມັນຈະຄືກັນໝົດເລີຍ ຄືປຸ່ມ ESC ນີ້ ຄືປຸ່ມໂຕນີ້ ESC ນີ້ ປຸ່ມດຽວກັນເນາະ ມັນຈະມີ F1 F2 F3 ນີ້ ກໍເບິ່ງໄປຕາມ F1 F2 F3 F4 F5 ໄປຕິກໆເນາະ. ຫຼັງຈາກນັ້ນຖັດມານີ້ກໍຈະມີໝາຍເລກເນາະ ເລກ 1 ເລກ 2 ເລກ 3 ເລກ 4 ເລກ 5 ນີ້ແຫຼະ ເລກ 1 2 3 4 5 ໄປເນາະ. ແລ້ວກໍມີປຸ່ມແທັບນີ້ ມັນກໍບອກເປັນປຸ່ມແທັບ ປຸ່ມອັນນ່າ ເຄັບລັອກກໍມີ ປຸ່ມຊິບກໍມີ ແຕ່ວ່າສອງປຸ່ມນີ້ໃຊ້ບໍ່ໄດ້ເນາະ. ຫຼັງຈາກນັ້ນກໍມີໂຕອັກສອນເນາະ ມີໂຕ Q ໂຕ W ໂຕ E ນີ້ ຄືໂຕ Q ໂຕ W ໂຕ E ໂຕ R ໂຕ T ໂຕ Y ໄປເນາະ ໄປຕິກ. ແລ້ວເຮົາມາເບິ່ງຢູ່ໃນນີ້ ປຸ່ມ ESC ນະ ປຸ່ມນີ້ນີ້ນະ ມັນແມ່ນປຸ່ມດຽວກັນນີ້ ຈະສັງເກດເຫັນວ່າມັນແມ່ນສະຕາດກັບສະຕັອບ. ໂຕນີ້ນີ້ໃຊ້ໄວ້ເພື່ອປິດເປີດຈັງຫວະ ຕົວຢ່າງວ່າເຮົາເລືອກຈັງຫວະເດີໜຶ່ງມາແລ້ວ ເຮົາມາກົດປຸ່ມໂຕນີ້ນີ້ ກົດບາດໜຶ່ງຈັງຫວະມັນຈະເປີດນະ ແລ້ວກົດບາດໜຶ່ງຈັງຫວະມັນຈະປິດນະ ເປັນການປິດເປີດຈັງຫວະນະ. ອັນນີ້ແມ່ນໃຊ້ໄວ້ປິດເປີດຈັງຫວະ ປຸ່ມ ESC ເວລາຈະເລີ່ມເຊບນະ ກົດໂຕນີ້ ໃຫ້ຈັງຫວະມັນເດີນເນາະ ຫຼັງຈາກນັ້ນລວກກ່ອນ ແລ້ວຄ່ອຍເຊບຕໍ່ໄປເນາະ. ແລ້ວບາດນີ້ F1 ຈົນໄປຮອດ F8 ມັນຈະແມ່ນບັນດາຄອດຕ່າງໆນີ້ F1 ແມ່ນຄອດ C ນີ້ F2 ແມ່ນຄອດ F F3 ແມ່ນຄອດ GM ເນາະ F4 ແມ່ນຄອດ AM F5 ແມ່ນຄອດ DM ເນາະ ໄປເລື້ອຍໆ ຈົນຮອດ F8 ນີ້ຄອດ B flat minor B flat ເນາະ. ແລ້ວບາດນີ້ຕົວເລກ 1 ຈົນໄປຮອດເຄື່ອງໝາຍເທົ່າກັບ ມັນຈະແມ່ນສຽງສະໂລຕ່າງໆເດ້. ເລກ 1 ນີ້ມັນຈະບອກແມ່ນສຽງບຣາດ ເລກ 2 Y20 ເດ້ ເລກ 3 ແມ່ນຊໍ ເລກ 4 ແມ່ນພິນ ເລກ 5 ອໍແກນ ເລກ 5 ອໍແກນ ເລກ 6 ແອັກຄໍດຽນ ເລກ 7 ແຊັກ. ຖັດລົງມາລຸ່ມນີ້ເນາະ ຕັ້ງແຕ່ຕົວ Q ຈົນໄປຮອດປຸ່ມພິກອັບນີ້ນະເນາະ ຕັ້ງແຕ່ຕົວ Q ຈົນໄປຮອດປຸ່ມພິກອັບ ແລ້ວກະຕົວ A ຈົນໄປຮອດປຸ່ມພິກດາວນີ້ ມັນຈະແມ່ນໂນດເມໂລດີເນາະ ລູກສະໂລຕ່າງໆ. ແລ້ວບາດນີ້ປຸ່ມແທັບ ຂ້ອຍໄດ້ຕັ້ງໄວ້ເປັນການປິດເປີດຄອດ ຄືກັບອັນປຸ່ມແອັກຄອມຢູ່ໃນຄີບອດຫັ້ນເນາະ. ເວລາທີ່ເຮົາເດີນຄອດ ເຫັນບໍ່? ເວລາກົດປຸ່ມນີ້ນະ ບັນດາອັນໂຕອື່ນໆມັນຈະຖືກຕັດເນາະ ຊະແນວອື່ນຖືກຕັດ ມັນຈະເຫຼືອໄວ້ແຕ່ກອງ. ໃຫ້ເຮົາມາສັງເກດເບິ່ງເວລາທີ່ເຮົາຕັດຄອດ ເຮົາສັງເກດເບິ່ງຢູ່ບ່ອນອັນນ່າ ການເດີນຄອດນີ້ນະ ນີ້ຄອດນີ້ ເວລາທີ່ເຮົາກົດຄອດ ແລ້ວເຮົາກົດໂຕນີ້ມັນຈະເປັນອອບ ເຮົາກົດບາດໜຶ່ງມັນຈະເປັນອອນໄວ້ ເຫັນບໍ່? ສັງເກດເບິ່ງອັນນີ້ ເວລາກົດນີ້ປຶບ ບາດນີ້ມັນຈະເປັນອອບນີ້ ໝາຍຄວາມວ່າຊະແນວອື່ນຖືກປິດໝົດ ເຫຼືອໄວ້ແຕ່ກອງເນາະ ແລ້ວກໍກົດອີກບາດໜຶ່ງ ຄືກັບປຸ່ມແອັກຄອມແຫຼະເນາະ. ບາດນີ້ເວລາທີ່ເຮົາກົດແບບນີ້ ຄັນມັນເປັນອອບ ເຮົາກົດຄອດມັນຈະບໍ່ໄດ້ເນາະ ເພາະວ່າມັນຖືກປິດຢູ່ເນາະ. ສະນັ້ນເຮົາກົດຕື່ມບາດໜຶ່ງ ມັນເປັນນອນໄວ້ ແລ້ວເຮົາກົດຄອດມັນຈຶ່ງເດີນນະ. ອັນນີ້ຂ້ອຍໃຊ້ໄວ້ເພື່ອປິດເປີດບັນດາຄອດ. ປິດແທຣັກອື່ນໃຫ້ເຫຼືອໄວ້ແຕ່ກອງນະ ໃຫ້ມັນສົມຈິງເວລາທີ່ເຮົາຫຼິ້ນ. ສະໂລໄປແລ້ວ ຢາກປ່ຽນເພງໃໝ່ກໍຕັດເບສ ຕັດອັນໃດອອກໝົດ ໃຫ້ມັນເຫຼືອແຕ່ກອງນະ. ຄລິບນີ້ຊິຂໍແນະນຳແຕ່ສ່ຳນີ້ກ່ອນເນາະ ເພາະວ່າເວລາມັນຍາວແລ້ວເນາະ. ສ່ວນຕໍ່ໄປກໍຊິມາແນະນຳປຸ່ມອື່ນໆຕື່ມອີກ.